ໃນວັນທີ 30 ມິຖຸນາ 2026, ທ່ານ ຊຽງບຸນມີ ຫຼວງສົມໂພ ເລຂາພັກບ້ານໃນບ້ານໂພນໄຊ ໄດ້ໃຫ້ສຳພາດຕໍ່ນັກຂ່າວເມືອງຄຳເກີດວ່າ ບ້ານໂພນໄຊເປັນບ້ານໜຶ່ງທີ່ນອນຢູ່ໃນຕາແສງທົ່ງແສນອຸດົມ ເມືອງຄຳເກີດ ແຂວງບໍລິຄຳໄຊ, ຫ່າງຈາກເທດສະບານເມືອງປະມານ 13 ກິໂລແມັດ. ໝົດບ້ານມີ 107 ຫຼັງຄາເຮືອນ, 159 ຄອບຄົວ, ມີພົນລະເມືອງທັງໝົດ 663 ຄົນ, ຍິງ 332 ຄົນ, ປະກອບມີສາມຊົນເຜົ່າຢູ່ຮ່ວມກັນຄື ເຜົ່າເມີຍ ກວມເອົາ 60 ສ່ວນຮ້ອຍ, ເຜົ່າລາວລຸ່ມ 30 ສ່ວນຮ້ອຍ ແລະ ເຜົ່າກຶມມຸ 10 ສ່ວນຮ້ອຍ. ປະຊາຊົນສ່ວນຫຼາຍແມ່ນຍຶດຖືອາຊີບປູກຝັງ ແລະ ລ້ຽງສັດເປັນຕົ້ນຕໍ, ຄ້າຂາຍເປັນສຳຮອງ. ບ້ານໂພນໄຊມີເນື້ອທີ່ທຳການຜະລິດທັງໝົດ 600 ກວ່າເຮັກຕາ, ໃນນັ້ນມີເນື້ອທີ່ນາ 85 ເຮັກຕາ, ສະມັດຕະພາບເຂົ້າໄດ້ 3 ໂຕນເຄິ່ງ ຫາ 4 ໂຕນຕໍ່ເຮັກຕາ, ເນື້ອທີ່ສວນ 550 ກວ່າເຮັກຕາ, ໃນນັ້ນສ່ວນໃຫຍ່ແມ່ນປູກມັນຕົ້ນ ໃນເນື້ອທີ່ 518 ເຮັກຕາ, ສະມັດຕະພາບໃນການເກັບກູ້ສະເລ່ຍໄດ້ 10 ຫາ 15 ໂຕນຕໍ່ເຮັກຕາ, ປູກຢາງພາລາໃນເນື້ອທີ່ 20 ເຮັກຕາ ແລະ ປູກພືດຜັກສວນຄົວເຊັ່ນ ໝາກຖົ່ວ, ສາລີ, ໝາກເຜັດ, ຖົ່ວດິນ ແລະ ພືດລົ້ມລຸກປະມານ 5 ເຮັກຕາ. ນອກຈາກການປູກຝັງແລ້ວ, ປະຊາຊົນພາຍໃນບ້ານຍັງໄດ້ລ້ຽງສັດຕື່ມອີກ ເຊັ່ນ ງົວ 50 ກວ່າໂຕ, ໝູ 20 ໂຕ, ສັດປີກ 1000 ກວ່າໂຕ. ສະເລ່ຍລາຍຮັບໃນການຂາຍຜົນລະປູກ ແລະ ສັດລ້ຽງພາຍໃນ 1 ປີສະເລ່ຍໄດ້ 50 ລ້ານກວ່າກີບຕໍ່ຄອບຄົວ. ໃນສົກປີຜ່ານມາ, ບ້ານສາມາດປະກາດເປັນບ້ານປອດຄະດີ, ບ້ານສາທາລະນະສຸກແບບຢ່າງ, ບ້ານປ້ອງກັນຄວາມສະຫງົບ, ບ້ານແມ່ຍິງສາມດີ ແລະ ບ້ານພົ້ນທຸກ, ບ້ານສາມັກຄີປອງດອງ. ທ່ານ ຊຽງບຸນມີ ຫຼວງສົມໂພ ເລຂາພັກບ້ານໃນບ້ານໂພນໄຊ ຍັງໃຫ້ຮູ້ຕື່ມອີກວ່າ, ປັດຈຸບັນປະຊາຊົນພາຍໃນບ້ານແມ່ນກຳລັງສຸມໃສ່ໃນການປັກດຳເຂົ້ານາປີ. ປັດຈຸບັນນີ້ແມ່ນປັກດຳໄດ້ 40 ສ່ວນຮ້ອຍ, ເນື່ອງຈາກວ່ານ້ຳບໍ່ພຽງພໍໃນການປັກດຳ, ຄາດວ່າພາຍໃນເດືອນກໍລະກົດນີ້ຈະໃຫ້ສຳເລັດການປັກດຳ 100 ສ່ວນຮ້ອຍ.